ສະບາຍດີພີ່ນ້ອງ ທັກທາຍສະບາຍດີຈ້າ. ຫຼັງຈາກແລ້ວວຽກແລ້ວງານຢູ່ເຮືອນເນາະ ກໍອອກມາສວນພີ່ນ້ອງຈ້າ ອອກມາສີເຂົ້າ ສີເຂົ້າສາມກະສອບ ແລ້ວກໍຊິມາອັນນັ້ນ ລ້ຽງງົວພີ່ນ້ອງ ເຈັບແຂ້ວ ປ່ອຍງົວລ້ຽງກ່ອນ. ຝົນຕົກລົງມາ ຫຍ້າເຮົາກໍຄືນເລີຍ ຫຍ້າກໍພວມຕາຍ. ຝົນຕົກມາວານນີ້ ນາກໍຄືຊິໄຖເຂົ້າຢູ່ເນາະ ແຕ່ວ່າໃຜຊິມາໄຖໃຫ້ເຮົາ ຍັງບໍ່ໄດ້ມີແຜນວ່າຊິໄຖນາມື້ໃດ. ອ້າຍບາງກໍຍັງບໍ່ແລ້ວ ຊິຖ້າລົດໄຖໃຫຍ່ອັນລຸງກາກພຸ້ນແຫຼະ. ເວົ້າກໍຊິຍາກໆແດ່ເດີພີ່ນ້ອງເອີຍ ເຈັບແຂ້ວເຈັບຟັນຈ້າ ແຂ້ວສອກແຂ້ວຊາວ ທໍລະມານ. ກ່ອນອື່ນເຮົາກໍຊິມາແກະເຊືອກງົວ ລຸງຂາວເອົາອອກໃຫ້ຕອນເຊົ້າເນາະ ເອົາອອກແຕ່ຄອກ ເພາະວ່າມື້ຄືນນີ້ຝົນຕົກເນາະ ດາວ ອັນອອກມາສີເຂົ້າຊ່ວງປະມານ 3 ໂມງແລງນີ້ແຫຼະ ຝົນກໍຕົກ ເອົາຫົວເຂົ້າຄອກໄວ້ ຕອນເຊົ້າລຸງຂາວເອົາອອກຜູກໃຫ້. ຊິໄປທາງໃດເນາະ? ແກະມື ແກະບໍ່ໄດ້ ເບິ່ງ ຖອນຫຼັກໄປເລີຍຈ້າ. ອາກາດກະຄຶ້ມໆ ອ້າວໆ ເນາະ ຫຼັງຈາກຝົນຕົກ ມື້ນີ້ກະບໍ່ມີແດດ ທ້ອງຟ້າ ເອົ້າ ຄືງາມແທ້ ທ້ອງຟ້າຄືງາມແທ້. ງົວເຮົາກະຍັງສອງໂຕ ບໍ່ໄດ້ເລັມຫຍ້າພີ່ນ້ອງເອີຍ ໄດ້ເລັມຫຍ້ານຳຮົ້ວນຳສວນນີ້ແຫຼະຈ້າ. ມື້ນີ້ບໍ່ໄດ້ຫຍ້າມາໃຫ້ງົວຊ້ຳ ມັນຝົນຕົກມັນເປື້ອນ ຫຍ້າເຮົາກໍປົງຍອດບໍ່ທັນເລີຍ ມື້ນີ້ກໍເລີຍບໍ່ໄດ້ກ່ຽວ. ແຕ່ລະມື້ນັ້ນໄດ້ເຄືອແຖວຂ້າງເຮືອນ ແຖວຂ້າງສວນ ກ່ຽວເຄືອມາມື້ລະສອບ ພໍໄດ້ມາຕື່ມກັນກັບແບບເພິ່ນອັນງົວ ພໍດີກັບມັນຫາເລັມກິນເອງ. ຫຍ້າແຖວໄຮ່ນາກໍພໍໄດ້ເລັມຢູ່ ແຖວສວນເນາະ ມີເຄືອມີຫຍັງ ງົວສອງໂຕກໍພໍດີລ້ຽງພີ່ນ້ອງເອີຍ ພໍດີໄດ້ກິນ ພໍໄດ້ໃຫ້ມັນກິນຫຍ້ານຳຮົ້ວນຳສວນ ພໍໄດ້ແປ່ນໄປນຳເນາະ. ຄັນບໍ່ມີງົວ ມັນກໍຊິຮົກຫັ້ນນະ ຄັນຫຼາຍໂຕເຮົາກໍລ້ຽງບໍ່ກຸ້ມເດ້. ອັນນີ້ໄຄແນ່ ບໍ່ແດດແຕ່ວ່າຮ້ອນພີ່ນ້ອງ ແບບອົບອ້າວຂະໜາດເລີຍ. ສວນເຮົາກະ ຊ່ວງນະຝົນຕົກ ອັນໝາກນາວຫັ້ນ ຕົ້ນໝາກນາວ ໝາກນາວກຳລັງເປັນດອກ ມາແລ້ງອີກ ຫວ່າງຢານີ້ ລົ້ນເບິດ ຂູເບິດ. ແມ່ໃຫຍ່ທອນຜູ້ດຽວ ແມ່ໃຫຍ່ທອນກະຮັກສາສວນກະບໍ່ທົ່ວແລ້ວຕອນນີ້. ຕອນນີ້ເພິ່ນກະບໍ່ໄດ້ຄ່ອຍອອກມາສວນເນາະ ເພິ່ນສະດິນແປງດິນແຖວຂ້າງເຮືອນນັ້ນແຫຼະພີ່ນ້ອງເອີຍ. ແມ່ໃຫຍ່ທອນກະໄດ້ ບໍ່ໄດ້ຢູ່ຊື່ໆດອກ. ນ້ຳເຮົາກະມີພໍໄດ້ຫົດຢູ່ດອກ ເພາະວ່າມີໄດໃຫຍ່ເດ້ຢູ່ພຸ້ນແຫຼະ ເປີດຂຶ້ນມາແຕ່ນ້ຳຂອງພຸ້ນແຫຼະພີ່ນ້ອງເອີຍ. ແຕ່ວ່າບໍ່ມີຄົນເຮັດ ທໍ່ອີ່ຫຍັງລາວກໍຕໍ່ຂຶ້ນມາໄວ້ ແບບສຳບາຍນະ ຄັນຫົດກໍໄດ້. ແຕ່ວ່າຍາກເນາະ ມີແຕ່ພໍ່ກັບລູກສອງຄົນ ກໍຄືແບບຫຼາຍໜ້າທີ່ ຫຼາຍວຽກຫຼາຍງານ ກະສວນກໍເລີຍຮັກສາບໍ່ທົ່ວບໍ່ເຖິງພີ່ນ້ອງ. ແຕ່ເກົ່າກໍຊິ ປີນີ້ມັນແລ້ງເນາະ ຊິໄດ້ຂາຍໝາກນາວ ຟັງເບິ່ງຊ່ວງຝົນຮຶມໆພຸ້ນແຫຼະ ໝາກນາວກໍໄດ້ ເຮົາຊິໄດ້ຂາຍບໍ່ປີນີ້. ໂອ້ຍ ນາເຮົາກະຊິຫຼຸດລົງອີກເນາະ ເພາະວ່າດິນຫວ່າງນັ້ນເຂົາເຈົ້າຖົມເດ້ ດິນທີ່ພໍ່ໃຫຍ່ທອນຂາຍ ລາວຊິແບ່ງຂາຍຕາມຫຼັກນີ້ແຫຼະ ແຕ່ວ່າເຮົາກະໄດ້ຂາຍຕອນໜຶ່ງ ມັນກະຊິຕໍ່ກັນກັບເຮືອນຫຼັງນີ້ເປັນແຖວ ພໍດີງາມພີ່ນ້ອງເອີຍ. ຕໍ່ໄປກະຈັກວ່າຊິບໍ່ໄດ້ເຫັນນາຜູ້ຈັກແຖວນີ້ນະ. ພໍ່ໃຫຍ່ທອນກະຢາກແບ່ງຂາຍນຳ ໄປເຮັດເຮືອນຫັ້ນແຫຼະ ໃຫ້ມັນແລ້ວພີ່ນ້ອງ ແຕ່ວ່າ ຄືວ່າແຫຼະ ເສດຖະກິດກໍບໍ່ດີຊ່ວງນີ້ ເທິງດິນເຮົາມັນກໍຢູ່ໃນຫັ້ນນະ ມັນບໍ່ໄດ້ແຄມທາງ ແຄມແບບຕິດຖະໜົນໃຫຍ່ ກໍຊິຂາຍຍາກແດ່ ເຮືອນກໍຢາກເຮັດໃຫ້ມັນແລ້ວ ດິນເຮົາກະກວ້າງຫຼາຍເຕີບຢູ່ຫັ້ນແຫຼະພີ່ນ້ອງ ແຕ່ວ່າເປັນສວນປະສົມເນາະ ມີຫຼາຍຢ່າງຫຼາຍແນວ ຊິຂາຍກໍເສຍດາຍ ເຮືອນກໍຢາກເຮັດໃຫ້ມັນແລ້ວ ຈັ່ງພໍ່ໃຫຍ່ທອນລາວກໍຄ່ອຍເຮັດໄປທີລະຢ່າງ ເຮັດໄວ້ໃຫ້ລູກຫັ້ນແຫຼະ. ເດ້ ສວນໝາກນາວຂອງເຮົາ ດອກມັນຫຼົ່ນຈົນຢາກເບິດພີ່ນ້ອງເອີຍ ຝົນປາຊ່ວງບາງຢ່າງນີ້ເນາະ ຈັກຢູ່ໃສ ຫຼົ່ນຖິ້ມເບິດ ບໍ່ມີຊ້ຳ. ນີ້ກະເບື້ອໂຕນີ້ຄືງາມແທ້ ສອງໂຕບໍ່ນີ້? ໂອ້ຍ ໂອ້ຍ ຄືງາມແທ້. ຕົ້ນລິນຈີ່ກຳລັງຖອດຍອດ. ໂອ້ ຕົ້ນລິນຈີ່ກະຈັກຕົ້ນ? ສອງເບາະ ສອງຕົ້ນພີ່ນ້ອງ ແຕ່ວ່າມັນບໍ່ເປັນໝາກ. ສວນໝາກນາວ. ແມ່ນອອກແລ້ວ.